ຄວາມຮູ້ຖ້ວມຫົວເອົາຕົວບໍ່ລອດ. ເຮົາມາວິເຄາະຄຳສຸພາສິດນີ້ໄປນຳກັນ. ຄວາມຮູ້ຖ້ວມຫົວ ໝາຍເຖິງວ່າເປັນຄົນທີ່ມີຄວາມຮູ້ຫຼາຍ, ອາດຈະມີຄວາມຮູ້ຫຼາຍໆຢ່າງ. ເຮົາຕ້ອງເຂົ້າໃຈວ່າຄວາມຮູ້ກັບຄວາມຊຳນານແມ່ນຈະແຕກຕ່າງກັນ ຫຼື ຄວາມຮູ້ກັບສິ່ງທີ່ເຮົາເຮັດໄດ້ເນາະ ແມ່ນມັນຈະແຕກຕ່າງກັນ, ມັນຈະບໍ່ແມ່ນອັນດຽວກັນ. ຄວາມຮູ້ຖ້ວມຫົວກໍຄືການທີ່ເຮົາມີຄວາມຮູ້ຫຼາຍຢ່າງຫຼາຍດ້ານ, ເຮົາຮູ້ເຮົາເຫັນມາຫຼາຍອັນມາຫຼາຍແນວ. ອີກອັນໜຶ່ງກໍຄືເປັນຄົນທີ່ສຶກສາ ຫຼືວ່າຮຽນທິດສະດີມາຫຼາຍໆ ຫຼື ອີກອັນໜຶ່ງກໍຄືເປັນຄົນທີ່ຮຽນສູງ, ອາດຈະຈົບຊັ້ນສູງ ປະລິນຍາຕີ, ແຕ່ວ່າຄວາມຮູ້ເຫຼົ່ານັ້ນສ່ວນໃຫຍ່ຈະເປັນຄວາມຮູ້ທາງທິດສະດີຫຼາຍກວ່າເນາະ. ບາດນີ້ເອົາຕົວບໍ່ລອດ ມີຄວາມຮູ້ໄປແລ້ວເນາະ. ເອົາຕົວບໍ່ລອດໂຕນີ້ໝາຍເຖິງວ່າ ເວລາທີ່ເຮົາພົບພໍ້ບັນຫາຕ່າງໆທີ່ເຂົ້າມາໃນຊີວິດຂອງເຮົາ ແລ້ວເຮົາບໍ່ສາມາດທີ່ວ່າແກ້ໄຂໄດ້ ຫຼື ບໍ່ສາມາດຫາທາງອອກໄດ້. ຄວາມຮູ້ຖ້ວມຫົວເອົາຕົວບໍ່ລອດນີ້ໝາຍເຖິງວ່າ ເປັນຄົນທີ່ມີຄວາມຮູ້ກວ້າງຂວາງ, ເປັນຄົນທີ່ເວົ້າໄດ້ເວົ້າໃຫຍ່ເປັນ, ເປັນຄົນທີ່ຮຽນຈົບຮຽນສູງມາ, ແຕ່ສຸດທ້າຍພັດເອົາຕົວເອງບໍ່ລອດ. ຕົວຢ່າງເນາະ, ມີຜູ້ຊາຍຄົນໜຶ່ງໄປຮຽນແຕ່ຕ່າງປະເທດມາ, ອັນນີ້ຈະເປັນນິທານເນາະ, ເອົາມາແຊກເຂົ້າໄປນຳ. ໄປຮຽນຢູ່ຕ່າງບ້ານ, ຕ່າງເມືອງ, ຕ່າງປະເທດ, ຕ່າງແຂວງ. ເພິ່ນກໍໄປພົບປະກັບສັງຄົມໃໝ່. ສັງຄົມໃໝ່ຄືເປັນສັງຄົມທີ່ຫຼູຫຼາ, ສັງຄົມໃນເມືອງເຮົາຈະເຂົ້າໃຈດີເນາະ. ແລ້ວກໍນຳໃຊ້ແບບເຄື່ອງໃຊ້ຂອງສອຍຫຍັງຕ່າງໆຫັ້ນນະ ເປັນແບບຂອງທັນສະໄໝ, ວ່າຈະເປັນພວກໂທລະສັບ, ຄອມພິວເຕີ ແລ້ວກໍໄຟແສງສີ, ຕຶກສູງ ອີ່ຫຍັງຕ່າງໆ ທີ່ວ່າເຂົາໄປຮຽນໃນນັ້ນມາຫຼາຍປີ. ແລ້ວມື້ໃດມື້ໜຶ່ງເນາະ ເພິ່ນຊິກັບບ້ານ, ໝາຍເຖິງກັບບ້ານເກີດເມືອງນອນ. ເພິ່ນກໍໄປເຊົ່າເຮືອກັບພໍ່ເຖົ້າຄົນໜຶ່ງ. ເພິ່ນກະຖາມນີ້ຖາມນັ້ນໄປລະ, ຖາມກ່ຽວກັບອັນພໍ່ເຖົ້າຄົນນັ້ນຫັ້ນນະ, ເອີ້ນວ່າລຸງເນາະ. ຖາມວ່າຢູ່ແຕ່ໃນນີ້ຫັ້ນນະ ໄດ້ໃຊ້ອິນເຕີເນັດບໍ່? ໄດ້ໃຊ້ເຄື່ອງຂອງອີ່ຫຍັງຕ່າງໆ ຫຼາຍໆຢ່າງບໍ່ຫັ້ນນະ? ພໍ່ເຖົ້າເພິ່ນກະແບບບໍ່ຢາກສື່ຄວາມຍາວສາວຄວາມຍືດ, ເພິ່ນກະຕອບໄປຕາມຄວາມຈິງຫັ້ນແຫຼະເນາະ. ເພິ່ນກະວ່າ ເພິ່ນຢູ່ຫັ້ນ ເພິ່ນເປັນຜູ້ພາຍເຮືອໄປ, ເພິ່ນບໍ່ໄດ້ຮູ້ອີ່ຫຍັງກ່ຽວກັບໄຟແສງສີຫຼາຍໆຢ່າງທີ່ວ່າຫຼານ ທີ່ວ່າເຂົາຫັ້ນບອກແບບນັ້ນເນາະ. ແລ້ວຫຼັງຈາກນັ້ນຜູ້ຊາຍຄົນນັ້ນເພິ່ນກະອວດເນາະ, ອວດເຖິງສັງຄົມໃນເມືອງ, ສັງຄົມທີ່ວ່າມີໄຟແສງສີ, ມີອິນເຕີເນັດໃຊ້, ເປັນພວກທຸລະກິດອີ່ຫຍັງຕ່າງໆຫຼາຍຢ່າງເນາະ. ແລ້ວທັນໃດນັ້ນເອງເນາະ ກໍໄດ້ເກີດມີລົມພາຍຸແຮງເຂົ້າມາ. ພໍ່ເຖົ້າເພິ່ນກໍເລີຍຖາມວ່າ ຫຼານເອີຍ, ຫຼານຫັ້ນລອຍນ້ຳເປັນບໍ່? ເນາະ. ແລ້ວເພິ່ນກໍຕອບວ່າບໍ່ເປັນ. ແລ້ວຫຼັງຈາກນັ້ນລຸງກໍຕອບວ່າ ຖ້າຫຼານຫັ້ນນະລອຍນ້ຳບໍ່ເປັນ, ຊີວິດຂອງຫຼານແມ່ນຈະດັບໄປເລີຍ 100% ເນາະ. ແລ້ວຫຼັງຈາກນັ້ນເນາະ ຊາຍຄົນນັ້ນກໍຕົກນ້ຳ ເພາະວ່າຝົນຕົກ ມັນມີພາຍຸ, ເຮືອມັນຕ້ອງລົ້ມຢູ່ແລ້ວຫັ້ນນະ, ແລ້ວກໍຕາຍໄປ. ສ່ວນລຸງຄົນນັ້ນກໍລອຍນ້ຳເນາະ ໄປຮອດຝັ່ງໄດ້ເນາະ. ອັນນີ້ເປັນພຽງຕົວຢ່າງເນາະ, ເປັນຕົວຢ່າງໜຶ່ງທີ່ວ່າເຮົາເອົາມາໃຊ້ເນາະ. ການທີ່ວ່າເຮົາມີຄວາມຮູ້, ເຮົາຮູ້ຫຼາຍຢ່າງ, ອັນນີ້ກໍເປັນສິ່ງທີ່ດີເນາະ. ແຕ່ວ່າທັງນີ້ທັງນັ້ນ ເຮົາຮູ້ມາແລ້ວ ເຮົາຕ້ອງໃຊ້ໃຫ້ມັນເກີດປະໂຫຍດແກ່ເຮົາໃຫ້ໄດ້ຫຼາຍທີ່ສຸດ, ໂດຍສະເພາະແມ່ນຄວາມຮູ້ທາງດ້ານການໃຊ້ຊີວິດນີ້ ເຮົາຕ້ອງຮູ້ໃຫ້ຫຼາຍໆ. ຍິ່ງຮູ້ຍິ່ງເຮັດໄດ້ຫຼາຍສ່ຳນັ້ນ, ຍິ່ງຮູ້ຍິ່ງເຮັດໄດ້ຫຼາຍສ່ຳໃດຫັ້ນນະ ກໍຍິ່ງດີສ່ຳນັ້ນ. ເພາະວ່າການໃຊ້ຊີວິດຂອງເຮົາມັນມີທັກສະຫຼາຍໆຢ່າງທີ່ເຮົາຕ້ອງຮຽນຮູ້, ທີ່ເຮົາຕ້ອງເຮັດ, ໂດຍສະເພາະແມ່ນທັກສະໃນການເອົາຕົວລອດທີ່ມັນເປັນຈິງ. ສ່ວນທິດສະດີກໍສຳຄັນບໍ່? ກໍສຳຄັນ, ເພາະວ່າມັນກໍມາຈາກການປະຕິບັດຕົວຈິງຫັ້ນແຫຼະ, ແລ້ວເຂົາເອົາມາຂຽນເປັນທິດສະດີຂຶ້ນມາແມ່ນບໍ່? ສະນັ້ນເນາະ ການທີ່ວ່າເຮົາຈະເອົາຕົວລອດໄດ້ ເຮົາຕ້ອງມີຄວາມຮູ້, ມີຄວາມຮູ້ຢ່າງດຽວບໍ່ພໍ, ເຮົາຕ້ອງມີຄວາມຊຳນິຊຳນານ, ຕ້ອງມີຄວາມຮູ້ ເຂົາເອີ້ນວ່າ soft skill ເນາະ, ທັກສະໃນການໃຊ້ຊີວິດ, ເຮົາຈຶ່ງຈະສາມາດເອົາຕົວລອດໄດ້ໃນເວລາທີ່ເຮົາພົບຄວາມຫຍຸ້ງຍາກ ຫຼືວ່າພົບບັນຫາ. ສ່ວນຄວາມຮູ້ອັນໃດທີ່ມັນບໍ່ເປັນປະໂຫຍດ ເຮົາກໍຮູ້ເອົາໄວ້ເນາະ, ຮູ້ເອົາໄວ້ ແລ້ວກໍບໍ່ຕ້ອງແບບໄປອິນກັບມັນຫຼາຍ, ແລ້ວເຮົາກໍມາແບບສຶກສາ ມາຮຽນຮູ້ກັບຄວາມຮູ້ທີ່ວ່າເຮົາໃຊ້ໄດ້ຈິງ ແລ້ວກໍປະຕິບັດຕົວຈິງ ເພື່ອເຮົາຈະໄດ້ເອົາຕົວລອດໄດ້ໃນທຸກສະຖານະການ.